ຳລັງເດີນທາງກັບເດີພີ່ນ້ອງເດີ. ພໍດີວ່າເຂົ້າໄປ ມື້ເວັນນີ້ພາກັນເຂົ້າໄປພຸ້ນແຫຼະ ໃນແຖວຕົວເມືອງ ແຖວສະຫວັນນະເຂດພຸ້ນແຫຼະພີ່ນ້ອງເອີຍ. ເຂົ້າໄປເບິ່ງເຂດໃໝ່ທີ່ວ່າສອງເອື້ອຍນ້ອງຢູ່ກາງປ່າກາງດົງ ອາໄສທີ່ດິນຄົນອື່ນຢູ່ຫັ້ນແຫຼະພີ່ນ້ອງເນາະ. ນ້ອງສອນ ນ້ອງຫຍັງ ນ້ອງອອນ ນ້ອງສອນບໍ? ວ່າອ້າຍນັ້ນມີແຕ່ວ່ານ້ອງສອງຄົນຂາຍກອຍອະ. ຈັກ ແຕ່ວ່າຊື່ເພິ່ນອອນຊອນບໍ? ອອນຊອນ ຄືອອນຊອນນີ້ແຫຼະ ນ້ອງ ປະມານນັ້ນເນາະ. ຝົນກໍຕົກເບິດມື້ເບິດເວັນພີ່ນ້ອງເອີຍເນາະ ຕົກແທ້ຕົກວ່າ. ມື້ນີ້ກໍເພິ່ງບາລະມີບ່າວຕ້າເນາະ. ບາລະມີ ໂອ້ຍ ວ່າແລ້ວເນາະ. ສະບາຍດີເດີ ມາກັບບ່າວຕ້າ ຕອນໄປຫ້າຄົນ ຕອນມາສາມຄົນພີ່ນ້ອງເອີຍ. ເພຍໄປສອງ ເພຍໄປສອງ. ໂອ້ ພໍດີວ່າບ່າວຕ້າເພິ່ນເອົາລົດໄປ ໄປເຊັກ ໄປສ້ອມ. ເປັນແນວໃດ ເບິດເທົ່າໃດ? ເປັນເງິນບາດ 6,900 ບາດ. ຂາອ່ອນໄປ. ໃຊ່ຄືມືດແທ້ນີ້ເນາະ. ມືດແທ້. ໂອ້ ມັນ ຂາອ່ອນໄປເພາະວ່າ ວ່າຢູ່ 6,000 ກວ່າບາດ. 6,900 ໄລ່ 7,000 ຊະ ຮ້ອຍດຽວໜຶ່ງເນາະ. ເບິດ 7,000 ບາດ. ແມ່ນ. ເປັນເງິນກີບກະ 4,999,000 ກີບ ເບິ່ງນີ້. ອຸ້ຍ ເປັນໄລ່ 4,999,000 5 ລ້ານ ໄລ່ 5 ລ້ານ ພໍຢູ່. ສະບາຍດີເດີນ້ອງເດວເດີ. ເນາະ ມາກັນສາມຄົນ ພີ່ນ້ອງເມືອ. ພໍດີວ່າທາງນັ້ນກະເພິ່ນເມືອກັບບ່າວລີ. ບ່າວລີຢູ່ຫັ້ນເດ້. ໂດຍ ແລ້ວກະເລີຍວ່າພາກັນອອກມາກ່ອນພີ່ນ້ອງເນາະ. ເພິ່ນກະຊິອອກມາແລ້ວເພິ່ນນະ. ໂດຍ ເລີຍວ່າບໍ່ເຂົ້າມາກະຢ່າ. ຫາເງິນພໍຈະໄດ້ນີ້ຕິ. ໂອ້ ແປງລົດສ້ອມລົດພີ່ນ້ອງເນາະ. ຄືເວົ້າແຫຼະເນາະ ເຮົາມີລົດກະ ມັນກະສະດວກສະບາຍເລື່ອງໄປມາສະດວກສະບາຍ ແຕ່ວ່າ ຄືໃຫ້ອາລີເບິ່ງໃນຄລິບແຫຼະ 400 400 ກະໄດ້ 8 ລ້ານປາຍ. ມັນເອົາໄປເບິດ ມັນເອົາໄປເຄິ່ງໜຶ່ງແຫຼະ. ແລ້ວເວົ້າອັນນະບໍ່ ເງິນນະບໍ່? ເງິນຊິອອກມາໄດ້. ໂອ້ຍ ຊ່ຳນັ້ນ ເຮັດໄດ້ເນາະ ຄັນບໍ່ເຮັດມັນແຮ່ງບໍ່ມີກິນ ພີ່ນ້ອງເອີຍ. ບໍ່ມີກິນເລີຍ ບໍ່ມີບ່ອນຄອງເລີຍນະ. ໂດຍ ຫາກິນເຮົາບ່ອນດຽວນີ້ແຫຼະ. ບໍ່ມີອັນນັ້ນຄືໝູ່ເນາະ ແຕ່ວ່າມີທຸລະກິດຫຼາຍຄືໝູ່ນະ. ບາງຄົນເພິ່ນບໍ່ໄດ້ເຮັດຢູທູບກະມີທາງອື່ນຫານະພີ່ນ້ອງເນາະ. ມີຫຼາຍ ແຕ່ວ່າຄືນ້ອງປາໄຊນີ້ກໍຄົນໜຶ່ງ ກໍໄດ້ວ່າບໍ່ມີຢູທູບ ແລ້ວກະຫາແລ້ວ ໄທອີກຄືເກົ່າເລີຍເນາະ. ໂອເຄ ແມ່ນ ເປັນຫຍັງນະ ລົດປະເພດ ໄດ້ ຊຸມເຈົ້າຊິໄປເຊໂນບໍ່? ບໍ່ແລ້ວ ຊິລົງນີ້ແຫຼະ. ເອົາເດີ ເຮົາເຂົ້າໃຈຜິດມາໂດຍຕະຫຼອດວ່ານ້ອງປາໄຊນອນຢູ່ພີ້ວະ. ອ້າວ ວ່າຍັງຢູ່ຕິ. ໃຜກໍຄິດວ່າເຮົານອນຢູ່ນີ້. ເອົ້າ ຢ້ານວ່າດອກ. ກະຍັງ ເປັນຍັງ ແຕ່ວ່າມານັ່ງຫຼິ້ນຢູ່ເຮືອນ ດຽວກັບນະ. ແທ້ຈິງວ່າມັນກວ້າງໜຶ່ງນະ ໂຕໄປເລີຍໂຄ້ງໄກໂພດ. ຮະ? ຕົກນີ້ແລ້ວມື້ເຊົ້ານີ້ນະ. ແມ່ນບໍ່? ຕອນມາໄດ໋. ຕອນມານະ ຕົກຄອງຫະ. ເຫຼັກອັນວ່າກ້ານຈັບຕີນເພິ່ນຈົນເປ້ເຂົ້າໄປໄດ້ວະ. ບ່າວລີກໍເກືອບຫຼາຍເທື່ອແລ້ວ ບ່າວລີກໍ ເຮົາເອົາລົດເອື້ອຍມາແຕ່ບໍ່ໄດ້ກ້າເຂົ້າໄດ້ນີ້ ຢ້ານ ພຸ້ນ ເຮົາເຂົ້າພຸ້ນ. ບໍ່ ແບບແທ້ຈິງມັນກໍກວ້າງໄດ໋ ແຕ່ວ່າມັນກິວກາງຫັ້ນ. ແມ່ນ ເຮັດໃຫ້ເຮົານັ້ນ ຈັກໃດນັ້ນ ສາຍຕາ ມັນອັນນັ້ນເນາະ. ແມ່ນ ເຮົາຍັງບໍ່ກ້າມາ ຍັງວ່າ ເຮົາເຂົ້າພຸ້ນ ແລ້ວກໍບັດອອກກໍອອກໄດ້ຢູ່ນີ້ ອອກໄດ້ຢູ່. ຄືເວົ້າງ່າຍໆນະ ມັນເຫວີປາກ ມັນເຫວີປາກຢູ່ ແຕ່ວ່າກິວກາງ. ແມ່ນ ວ່າຈັງຫວະຫັກລົດເຮົາມັນເບິດປູນໄປຕົກຊ່ວງກິວ. ຢ່າລືມຖົງອັນບ່າວຕູນເດີ. ໄປ ເອົາລົງໃຫ້ອ້າຍເພິ່ນແດ່ຊະ ໄປ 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 ໂອເຄ ເອົາແມ່ນຂອງລາວເບິດ. ບໍ່ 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 ບໍ່ໃຫ້ ບໍ່ໄດ້ມີຫຍັງ. ຂອບໃຈຫຼາຍໆ ບ່າວຕ້າ. ໂດຍ ໂດຍ ດຽວຄ່ອຍວ່າກັນເນາະ. ໂດຍ ຄັນຈ້ອງຄັນຫຍັງກັນ. ໂດຍ ເອົາຢູ່ ເອົາຢູ່ ບໍ່ປະໄດ້ໂຕນີ້. ໂອ້ຍ ປານນັ້ນຊິມີລົດໃຫຍ່ຄືໝູ່ ໄຂກໍຍັງບໍ່ເປັນ. ບໍ່ເຄີຍຂີ່ ຕ້ອງເອົາສີ່ປະຕູເດ້. ເນາະ. ສີ່ຫຍັງກໍຄືເກົ່າ. ເອົາເຂົ້າ ຝົນກໍຕົກ. ຂອບໃຈ ຂອບໃຈ. ເອົາຈ້ອງກ່ອນ ເອົາຈ້ອງມາ ເປີດມາ ເປີດມາ. ຝົນກໍຕົກຢູ່ພີ່ນ້ອງເອີຍ. ເປີດໄດ້ໄວ ເປີດໄດ້ໄວ. ອຶບ ອຶບ ມາ ມາ ເບິ່ງ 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 ໄປ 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 ພີ່ນ້ອງເນາະ ຫາກັບບ່າວຕ້າ. ອຶບ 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 ໂອເຄ ໂອເຄ ໄປ ໄປ. ຕົກ ຕົກ ເນາະ ໃຜມາກໍຢາກຕົກແຕ່ນີ້ເນາະ. ແມ່ນ. ໄດ້ສຳບັບຕານີ້ກໍໂອເຄແລ້ວເນາະ. ເທົ່າໃດນັ້ນ? ສາທຸ ຊາດນີ້ລູກຊິບໍ່ມີວາສະໜາແດ່ບໍ່? ພໍໄດ້ອັນ ຂີ່ກັນສອງເຖົ້າ. ພໍໄດ້ຂີ່ພາພໍ່ເຖົ້າແມ່ເຖົ້າໄປເມືອຊຽງຂວາງນີ້ນະເນາະ. ເພິ່ນກໍຢາກເມືອ. ຕອນນີ້ຖາມວ່າເກັບເງິນໄດ້ບໍ່? ໄດ້ຢູ່ ໄດ້ແຕ່ຕີນມັນ ຕີນຂ້າງດຽວ. ລົດບ່າວຕູນເພິ່ນລັອກຄໍຢູ່ບໍ່? ບໍ່ໄດ້ລັອກຊ້ຳບໍ່ຈັກອັນນີ້. ໂອ້ ບໍ່ໄດ້ລັອກຄໍ. ໂອ້ ດຽວເອົາເຂົ້າໄປໃນ ຢ້ານ ຫ້ວຍ ຄົນຢືມນີ້ແພງເດ້ນີ້. ເອົາເປັນ ບໍ່ ຈະຊິຢູ່ໄປບໍ່? ຈະຢູ່ກໍໄດ້. ຂ້ອຍບໍ່ແຄລົດເດ້. ບໍ່ໃຊ່ຢູ່ພີ່ນ້ອງ ຫຼາຍອັນຈັບແທ້. ຮຶບ ໂອ້ຍ ໂອ້ ລາວປ່ຽນອັນເບຣກມັນຄັກເວີຍ ໃສ່ຢາງ ບໍ່ ລາວໃສ່ອັນຢາງມັນ ນີ້ໃສ່ຢາງມັນ. ຢາງກັນ ຢາງຢຽບ. ເອົາໄວ້ໃຫ້ລາວກ່ອນ ແຕ່ມາບໍ່ເຫັນລົດ ຈັກໜ້ອຍຊິວ່າແມ່ເຖົ້າລັກໄປຂາຍຈັກໜ້ອຍເນາະ ພໍແຮງອີກ. ອຶບ ໂອ້ຍ ຫຼາຍໆໆ. ອັນນີ້ກໍລົດ FC ຊື້ໃຫ້ຄືກັນເດ້ນີ້ພີ່ນ້ອງເນາະ. ສີງາມ. ໃຫ້ທີມງານ ແມ່ນ ລົດອ້າຍຕຽງຊື້. ຖືວ່າບ່າວຕູນກໍເປັນຄົນໜຶ່ງທີ່ວ່າຜູ້ໃຫຍ່ເພິ່ນຊ່ອຍ ອັນດຽວກັນກັບນ້ອງພັດໄຊນີ້ແຫຼະພີ່ນ້ອງເນາະ. ແຕ່ກີ້ກໍເຫັນແຕ່ອ້າຍເພິ່ນດອກ ໂອ້ຍ ຢາກໂຊກດີຄືອ້າຍເພິ່ນເດ້ ກະ ພີ່ນ້ອງ ອ້າຍຊິໂຊກດີຢູ່ເອີຍ. ບໍ່ຄິດບໍ່ຝັນໄດ້ວ່າຊິໄດ້ລົດຄັນນີ້ເນາະ ບໍ່ໃຊ້ກໍໄດ້. ກໍໄດ້ແຫຼະ ຮັກນີ້ໃຊ້ລົດຈັກນີ້ ເວົ້າພື້ນນີ້ຊິພີ່ນ້ອງເນາະ. ຮຶບ ລົດຂາດເລີຍ ໄດ້ຢູ່. ຮຶບ ນີ້ ໃສ່ຖົງກັນນະ ຄືບໍ່ມາ ຈົນໄດ້ປູຜ້ານີ້ເນາະ ແດງກັບຂາວ ພີ່ນ້ອງເນາະ. ເອົາມາໃຫ້ລາວແດ່ ຖົງມາໄວ້ພີ້ ກັນນັອກເອົາມາໄວ້ພີ້ກໍໄດ້. ໄປນຳກັນກັບເພິ່ນຫັ້ນແຫຼະ. ໄປນຳກັນ ແຕ່ວ່າມາອັນຄົນລະເທື່ອ ເພິ່ນມາກັບບ່າວລີ. ລະວັງ ລະວັງ ຍິງ ຍິງ ຍິງກະລຸງກະລຸງ. ແລ້ວເຮົາມາຮອດເຮືອນປອດໄພແລ້ວ. ໂດຍ. ຮະ? ແມ່ນຫຍັງເກາະ? ແປງໃໝ່. ອໍ ແປງຕູບໃໝ່. ເອົາ ພວກມັນຜ່ານເດ້ ໃຜແປງ? ພໍ່ເຖົ້າ ແມ່ເຖົ້າ. ເຂົາຢ້ານປຽກເນາະ. ປຽກອີ່ຫຼີໄດ໋ ຝົນຟ້າມາ. ໃສ່ນ້ອງໂບໄປໃສ່ເລີຍ. ກຳລັງປ່ຽນເສື້ອ. ໂອເຄ ໂອເຄ ນັ່ງກ່ອນ ນັ່ງກ່ອນ ພີ່ນ້ອງເອີຍ ນັ່ງກ່ອນ. ບໍ່ມີຫຍັງ. ເວົ້າໃໝ່ດູ. ບໍ່ມີຫຍັງ. ໄດ້ຫຍັງ? ຂໍອີ່ຫຼີ ຂໍອີ່ຫຼີນິວເດ້. ບໍ່ ໄມ່ ໄມ່ເດ້. ຖາມຫາໃສ່ເບິດ. ແມ່ນບໍ່? ແມ່ນບໍ່? ບໍ່ໄດ້ເວົ້າ. ບໍ່ໄດ້ເຫັນຈັກມື້ເລີຍ. ສອງສາມມື້. ສອງສາມມື້ຈື່. ເຂົາຈະມາກັບໃຜ? ມາກັບບ່າວຕ້າ. ສອງ ສາມ ຫ້າ ຫ້າມື້ແຫຼະ. ຄິດຮອດບໍ່? ຄິດຮອດບໍ່? ບໍ່. ເອົ້າ. ຖາມມື້ຊື່ວ່າຊິໄດ້ມາບໍ່ຫັ້ນນະ. ບໍ່ຄິດຮອດລາວບໍ່? ບໍ່. ນີ້ຄືເຊື່ອດອກ ຄິດຮອດກໍຄິດຮອດເນາະໂບ. ຫຍັງ? ສະບາຍດີເດີ. ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ພໍດີວ່າ ຮະ? ທາງກິນເຂົ້າກິນນ້ຳເບິດແລ້ວຊະ? ກິນແລ້ວ. ຢູ່ເຈົ້າກິນແລ້ວ? ກິນອີກກໍໄດ້. ແຈ່ວຈີ່ລໍ ກິນອີກກໍໄດ້. ຢາກກິນຫຍັງກິນອີກກໍໄດ້. ໃບເຕີຍຊິລ້ຽງບໍ່? ລ້ຽງນີ້ກວ່າ. ບໍ່ມີເງິນ. ບໍ່ມີເງິນ. ເຮັດໄດ້ມັນຈັ່ງຊິມີເງິນ. ເອົານ້ຳມັນເຄີຍແຫ້ງ. ຈະຊິເອົາເທົ່າໃດ? ນີ້ ເບິດໂຕອ້າຍ. ປ້າ ຕາຍແຮງອີ່ຫຼີເນາະ. ຫັ້ນນະ ຫັ້ນນະ. ນີ້. ສອງ ສາມ ສີ່ ຫ້າ. ໂອ້ຍ ໃບຂຽວເນາະ ກຳລັງຊິວ່າໃບຂຽວໆ. ເບິດໂຕໄດ໋ນີ້ ເບິດຄັກແລ້ວພີ່ນ້ອງ ຖ້າແຕ່ເງິນເດືອນອອກເພິ່ນ ຕິດລົບແລ້ວ ໃບຕອງ. ກິນອະໄລຊະ ໄມ່ມີຕັງກໍກິນຕົ້ມໝີ່ມື້ແລງ ກິນໄປນາງພຸ້ນ. ກິນຕົ້ມໝີ່ ຕົ້ມໝີ່ ມາມ່າ. ສາມສາວ ມາແວ່ກ່ອນໜ້ອຍໜຶ່ງພີ່ນ້ອງເນາະ. ໜາວ ແວ່ລົດ. ຫຶ? ໜາວ ໜາວ. ມັນເປັນໄຂ້ບໍ່? ເໝືອນຊິໄຂ້ບໍ່? ໜາວ ຝົນຕົກມັນເຢັນນະ. ຫາກບໍລີຊິອອກມາແລ້ວບໍ່ບັດນີ້? ຄືວ່າຊິອອກມາຢູ່ໃດ ກໍຊິອອກມາແລ້ວ. ໄອ້ນິວມາແວ່ຢູ່ມື້ວານນີ້. ແມ່ນບໍ່? ເຮົາບໍ່ໄດ້ຢູ່ນຳເລີຍ ເຮົາບໍ່ໄດ້ຢູ່ ເຮົາອັນນ່າ ໄປເອົາເຄື່ອງໃຫ້ແມ່ ແລ້ວກໍໄປຮັບແມ່. ແລ້ວກໍເລີຍບໍ່ໄດ້ແວ່ ຂີ່ໄກກໍເຫັນຢູ່ລົດເພິ່ນ ລົດໃຜ ຄຸ້ນໆວ່າ ຈື່ຫຼັງຊື່ໆດອກ. ຈື່ຫຼັງກໍຍັງ ຫຼັງລົດ ຫຼັງລົດ ຂະໜາດເຫັນແຕ່ຫຼັງຍັງຈື່ບໍ່? ອໍ ບໍ່ທຳມະດາ ອີ່ຫຼີນີ້ເນາະ. ລາວບໍ່ໄດ້ລົງມາບໍ່? ຮະ? ລາວບໍ່ໄດ້ລົງມາ. ລົງມາ ມາ ລາວມາຖ່າຍຄລິບ ລາວລົງມາ ມາຖ່າຍຄລິບນີ້ ແຕ່ວ່າເຮົາບໍ່ໄດ້ຢູ່ເລີຍຕອນລາວມາ. ແຕ່ຕອນກາຍມາກໍເຫັນ ແລ້ວກໍເມືອເຮືອນຜູ້ດຽວ ເຄື່ອງໃຫ້ແມ່ ກຳລັງກັບອອກມາ ບໍ່ເຫັນແລ້ວລົດເພິ່ນໄປແລ້ວ ເມືອແລ້ວ. ໂອເຄເນາະ. ເຂົາລີບີກໍມາແວ່ບໍ່? ຫວ່າງໜຶ່ງ ແວ່ກ່ອນຊິໄປສະຫວັນແວ່. ເພິ່ນມາແວ່ຖ່າຍຄລິບ. ເພາະວ່າກະພາກັນໄປທາງນັ້ນພີ່ນ້ອງ ມື້ນີ້ເນາະ ໄປຕຸ້ມໄປໂຮມຢູ່ພຸ້ນເບິດ ພໍໝົດຂຶ້ນ. ຝົນຊິຕົກແຮງເດ້ນີ້ ຝົນຊິຕົກແຮງເດ້ນີ້. ແມ່ໄປວຽກແລ້ວບໍ່? ໂດຍ. ເປັນຫຍັງ? ຫົວ ແມ່ນຫົວຫຍັງ? ແນມໜັງກໍຢາກຫົວ. ແນມໜ້າເຈົ້າລະຢາກຫົວ. ແນມໜ້າເຈົ້າ. ແມ່ນບໍ່? ແນມໜ້າຜູ້ໃດບໍ່ມີຢາກຫົວດອກ. ແນ່ ແນມໜ້າຜູ້ໃດ? ຜູ້ບ່າວ ຜູ້ບ່າວ. ຄືທຳມະດາ. ຄືໄດ້ຍິນຂ່າວວ່າ ເຫັນໃນຊ່ອງນ້ອງເບວເວົ້າວ່າ ເປັນຫຍັງມີຜູ້ແຝງຜູ້ບ່າວອີກບໍ່? ກໍເກືອບແມ່ໄລ່ອອກແຕ່ເຮືອນ. ເປັນໄດ້ເຄີຍເກືອບແມ່ໄລ່ອອກແຕ່ເຮືອນ? ບໍ່. ເລົ່າດູ ເລົ່າດູ. ເອົາ ຄົບຜູ້ຍິງ. ຮະ? ເຄີຍຄົບຜູ້ຍິງ? ລົມ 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 ບໍ່ຜິດ ລົມ ລົມ. ເຄີຍລົມຜູ້ຍິງ ຜູ້ຍິງນຳກັນນີ້. ເຈົ້າມັກຜູ້ຍິງບໍ່? ກະຢາກຄິດຢາກລອງວ່າຄວາມຮູ້ສຶກແບບ ເຮົາຢາກລອງປ່ຽນເບິ່ງຫັ້ນນະ ວ່າຖ້າມາແບບລົມຜູ້ຍິງກັນເອງນີ້ ມັນຊິຮູ້ສຶກແນວໃດ? ມັນຮູ້ສຶກແບບແນວໃດຫັ້ນນະ? ຕອນລົມກັບເຂົາກໍວ່າຊິຮູ້ສຶກຮັກເຂົາບໍ່ ວ່າຈັ່ງຊີ້ນະ ກະຢາກລອງເບິ່ງ ກໍເລີຍລອງເບິ່ງ. ເຮົາກໍເປັນເຮົາເອງ ແຊັດໄປຫາເຂົາກ່ອນ. ເຮົາກໍຕອບ ໂດຍ ຕອບແລ້ວກໍເຮົາກໍຫຍອດເຂົາເລື້ອຍໆ. ຫຍອດເລື້ອຍໆ. ແມ່ນ ໄດ້ຄຸຍກັນບໍ່? ແລ້ວກໍໄດ້ລົມກັນ. ໄດ້ 2-3 ເດືອນນີ້ແຫຼະ. 2-3 ເດືອນໄດ້ຄົບກັນບັດນີ້ ເປີດໂຕເລີຍ. ກະລົງສະຕໍຣີໜ້ອຍໜຶ່ງ. ກະເວລາເຮົາເຕະບານເພິ່ນກໍຊື້ນ້ຳມາໃຫ້. ແມ່ນບໍ່? ເວລາຫຼິ້ນກິລາຫຍັງເພິ່ນກໍຊື້ນ້ຳມາໃຫ້. ເປັນທຳມະດາເນາະ. ຈຶ່ງພໍແລ້ວ ເບິ່ງກ້າມກໍວ່າຢູ່ປຶກໆໆ. ຫາກໍຮູ້ໄດ້ນີ້ພີ່ນ້ອງເນາະ. ໃບເຕີຍ ໃບເຕີຍ. ເອລີຈົນຢ້ານຫະ. ແມ່ນບໍ່? ເອົາ ຝົນຕົກແຮງເນາະ ແລ້ວຢ້ານຝົນສາດໃສ່ເພິ່ນ. ພໍດີອາແໝ່ງເອີ້ນໃສ່ວ່າ ເຂົ້າມາໃນພີ້ເດີ ເບົາລີ ວ່າຫັ້ນລະວ່າ ໄປເຂົ້າໄປໃນລີວ່າ. ຝົນຕົກແຮງວ່າ ບໍ່ວ່າ ອ້າຍຢ້ານເຈົ້າ. ເຈົ້າລະຊວນລາວເຂົ້າໃນ. ແມ່ນ ກໍຊວນເບິດທຸກຄົນທີ່ຢູ່ໃນໜັງນີ້ແຫຼະ ວ່າເຂົ້າໄປໃນ ນັ່ງຫຼິ້ນນຳກັນພຸ້ນ ໃນພຸ້ນ ວ່າຝົນມັນຈັ່ງບໍ່ຫ້າມໃສ່ ບໍ່ຕົກໃສ່ວ່າ. ເພິ່ນກໍບອກວ່າ ອ້າຍຢ້ານເຈົ້າ. ຮັກເຊົາແລ້ວ ເຊົາແລ້ວ. ຄືນນີ້ກໍເວົ້າກັບເບບີນີ້ແຫຼະ ກັບພຸ້ນດອກ ຫຍັງ ຈື່ບໍ່ໂບຄືນນີ້? ເອົ້າ ໂຕເພິ່ນເວົ້າກັບແມ່ບີຄືນນີ້ເດ້. ໄປນຳນ້ອງບໍ່? ທຳມະດາ. ເອົາ ກໍໃຫ້ຫຼິ້ນ ຫຼິ້ນກໍຫຼິ້ນເຕັມທີ່ເດ້. ບີລາວຈົນຢ້ານຄືນເນາະ. ຢາກລອງເບິ່ງແບບຄວາມຮູ້ສຶກບໍ່ວ່າ ແມ່ນ ມັນຊິເປັນແນວໃດ ແບບວ່າລົມຜູ້ຍິງນຳກັນ? ໂດຍ. ແຕ່ດົນແລ້ວບໍ່ ແຕ່ລົມຜູ້ຍິງ? ດົນແລ້ວ ດົນແລ້ວ ກາຍເຂົ້າປີແລ້ວ. ເຂົ້າປີແລ້ວ. ໂດຍ. ໂອ້ ປຽບຜົມຊົງນີ້ກໍຄືເນາະ. ຄືຫຍັງ? ຮະ? ຄືຫຍັງ? ຄືຢູ່ ຄືອັນອາຊໍໃບເຕີຍ. ໃຜເປຍໃຫ້ ເຮົາກໍເປຍບໍ່ເປັນ. ອາເມັງ. ເປຍກາງຄືນນີ້ໄດ້ ຕົວຊິນອນເລີຍບໍ່? ບໍ່ ລາວເປຍແຕ່ເວັນພຸ້ນນະ. ຫາກຢູ່ເຮືອນລະພໍ່ເປຍໃຫ້. ກະໄດ້ເຊົາແລ້ວ ປານນີ້ເຊົາແລ້ວ ມັກຜູ້ຊາຍຄືເກົ່າ. ມັກຜູ້ຊາຍບໍ່? ໂດຍ. ສະໝັກຜູ້ຍິງແຫຼະເນາະ. ໂດຍ. ເສຍຜົວຄືເມຍ? ໄປອະນາຄົດຊະ. ເຈົ້າເສຍຜົວເອົາເມຍແຫຼະ ອະນາຄົດນະ. ເອົາຜົວ. ເອົາຜົວ. ຢ່ານະເສຍເມຍ. ພໍດີພໍຕັດອອກຈາກເກົ່າມໍລະດົກ. ເອົາ ຊິເປັນຫຍັງເນາະ ເອົາເມຍກະ ເພິ່ນກໍຊິບໍ່ຕັດແລ້ວຫວາ ເຮົາມັກແບບໃດເພິ່ນກໍຕາມໃຈເຮົາແລ້ວຫວາ. ຂຶ້ນກັບເຮົາ ຂຶ້ນກັບຄົນສອງຄົນ ຊິມັກແນວໃດກໍເນາະ. ບໍ່ ກໍມັກຜູ້ຊາຍແລ້ວ ດຽວນີ້ມັກຜູ້ຊາຍແລ້ວ. ແຕ່ດຽວນີ້ນະ ອີ່ຫຼີບໍ່ເຊື່ອດຽວນີ້ນະ. ອ້າຍກໍບໍ່ເຊື່ອຄືກັນ. ອີ່ຫຼີ ອີ່ຫຼີວ່າອະນາຄົດຂ້າງໜ້າແມ່ນຊິຕັດຜົມສັ້ນບໍ່ຈັກແລ້ວ. ຖືກບລັອກເລີຍບໍ່? ລະຫວ່າງຊົງຜົມຕິເມຍ ລະຫວ່າງຜູ້ຊາຍກັບກະເທີຍ ເຈົ້າຊິເອົາໃຜ? ຊາຍ. ຜູ້ຊາຍ ຮ້ອຍ ຮ້ອຍ ພັນ. ລະຫວ່າງກະເທີຍກັບກະເທີຍ ເຈົ້າຊິເອົາໃຜ? ຜູ້ຊາຍ. ອັນນີ້ກໍເປັນປະສົບການແລກຫັ້ນແຫຼະທີ່ລົມ. ແຕ່ມັນກໍດີ ຄວາມຮູ້ສຶກ ຄວາມຮູ້ສຶກອະ? ດີ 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 ກໍບໍ່ໄດ້ ເປີດປະສົບການນ້ອງໃບເຕີຍລົມກັບຜູ້ຍິງນຳກັນ ຖາມຄວາມຮູ້ສຶກບາດນີ້ພີ່ນ້ອງເນາະວ່າ ມັນເປັນແນວໃດ ຄືກັນບໍ່ກັບຜູ້ຊາຍ? ຄົນລະຟີລບໍ່? ຄົນລະຟີລ ເພາະວ່າເຮົາແບບປະມານວ່າຮັບບົດເປັນຝ່າຍຊາຍເອງຫັ້ນນະ. ເຈົ້າເປັນຝ່າຍຊາຍບໍ່ ຕອນລົມກັນນະ? ໂດຍ. ເອົາແບບແຊັດກັນ ເຮົາກໍແຊັດຖາມ ບັດຍາມຊິນອນກໍໂທກັນ. ກໍລົມກັນປົກກະຕິ ແຊັດຫາກັນປົກກະຕິນີ້ແຫຼະ. ໃຜເຮີ້ຍ? ໃຜເຖົ້າບໍ່? ບໍ່ແມ່ນ ຜູ້ເຖົ້າຢູ່ໃນເຮືອນນະ. ຄົນມາຊື້ເຄື່ອງ. ຄົນ ຕໍ່ ຕໍ່. ບໍ່ແມ່ນ ຊ່ວງແລງບໍ່ມີລົດແນວນີ້ດອກ. ເອົາຫຍັງ? ໄປນ້ອງເບຍໄປຂາຍກໍໄດ້. ຕອນເອີຍ ນ້ອງໃບເຕີຍເຮົາ ແລ້ວກະຕອນເພິ່ນ ຕອນແຊັດນຳກັນກະຮູ້ສຶກແບບປົກກະຕິ ກະຮັກຢູ່ ຮັກຢູ່ ຮັກຢູ່ ແຕ່ວ່າແບບບໍ່ໄດ້ຮັກສ່ຳຜູ້ຊາຍ ເຮົາລົມກັບຜູ້ຊາຍປົກກະຕິຫັ້ນນະ. ເຮົາກັບ ໂອ້ ອາລົມກະແບບແປປວນແດ່ນະ. ເພາະຕອນນັ້ນກະບໍ່ໄດ້ຕັດສິນໃຈວ່າຊິຄົບຜູ້ຍິງເລີຍຫັ້ນນະ. ເຮົາກໍເລີຍ ລອງເບິ່ງ ລອງເບິ່ງ ແລ້ວກະລົມກັນໄປເລື້ອຍໆ ກະດີ ຮູ້ສຶກດີຢູ່. ແຕ່ວ່າມັນກະບໍ່ໄດ້ປານນັ້ນຫັ້ນນະ ເພາະວ່າເທົ່າທີ່ຜ່ານມາເຮົາກໍມັກຜູ້ຊາຍຢູ່ແລ້ວຫັ້ນນະ ແລ້ວພັດເຮົາມາລອງຕັດສິນໃຈລອງລົມກັບຜູ້ຍິງເບິ່ງ ມັນກະບໍ່ປານໃດ. ແຕ່ວ່າເພິ່ນກະ ເພາະຄົນຜູ້ເຮົາລົມນຳເພິ່ນກະມັກຜູ້ຍິງຄືກັນ. ເອົາງ່າຍໆ ສ່ຳຕອນນັ້ນເຮົາເປັນທອມເລີຍນະ ຕອນນັ້ນນະ. ແຕ່ແທ້ເຮົາບໍ່ໄດ້ຕັດຜົມຊື່. ສ່ຳເພິ່ນມັກທອມເລີຍນະຕອນນັ້ນນະ. ເຮົາກໍເລີຍແບບລົມໆກັນ ລົມກັນໄປເລື້ອຍໆລະ ແລ້ວກໍເລີຍຖາມ ກ່ອນຊິຈົບກັນ ກ່ອນຈົບຄວາມສຳພັນການລົມກັນນີ້ແຫຼະ. ຖາມ ຖ້າຈົບກັນໄປແລ້ວຊິບໍ່ຄຽດບໍ່ຊັງກັນຕິ? ກໍບໍ່ດອກ ວ່າກໍເປັນອັນນັ້ນເອື້ອຍນ້ອງກັນຄືເກົ່ານີ້ແຫຼະ ເປັນໝູ່ເປັນຄູ່ກັນຄືເກົ່າຫັ້ນແຫຼະ ເອື້ອຍເປັນນ້ອງຄືເກົ່າຫັ້ນແຫຼະ ເພິ່ນວ່າ. ໝູ່ກັນບໍ່ລົມກັນນະ? ເປັນລຸ້ນນ້ອງເຮົາປີໜຶ່ງ. ເພິ່ນກໍວ່າ ໂອ້ ບໍ່ເປັນຫຍັງດອກວ່າ ເຮົາຄູ່ມື້ນີ້ກໍເຫັນກັນກໍຍິ້ມໃສ່ກັນ. ຄືຄູ່ມື້ນີ້ ໂດຍ ຄູ່ມື້ນີ້ລົມກັບໃຜຄູ່ມື້ນີ້? ບໍ່ມີ. ເອີ ບໍ່ຫົວ ບໍ່ ຈັກຄົນ ຈັກຄົນ ຮະ? ບໍ່ມີ ບໍ່ມີ ບໍ່ຕ່ຳກວ່າ 10. ແຕ່ກໍຍັງລົມຜູ້ຍິງຄືເກົ່າ ຈັກໃບເຕີຍ. ບໍ່ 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 ເຊົາແລ້ວ ເຊົາແລ້ວ. ເຊົາແລ້ວ. ໂດຍ. ເຮົາຍັງບໍ່ມີຄົນລົມ. ໃຜກໍ ເຮົາຍັງບໍ່ມີຄົນລົມ. ແໝ ອ້າຍບີໄປເຫັນລະວັງເດີ. ໄຫ້ວ່າບ່າວບີມາຮອດເຮືອນເນາະ. ເອີ ບ່າວບີລະເປັນຫຍັງລາວຄືໄຫ້? ໄມເພິ່ນຕາຍ. ເອີ ໄມເພິ່ນອັນນັ້ນ ຕອນນັ້ນຈະຮອດແຫຼະ ພາກັນຖ່າຍຄລິບໄປໂປຣໂມດເຮືອນຫຼັງຂ້າງໆນີ້ແຫຼະ. ແລ້ວບັດນີ້ຫາ ຝົນລະຕົກແຮງ ຕອນນັ້ນມັນລືມຫັ້ນເນາະ ໄມຢູ່ໃນຄໍ ຄືແນວນີ້ແຫຼະ. ເຮົາລະລືມ ເອົ້າ ຝົນຕົກແຮງຫັ້ນເນາະວ່າ ບາດແລ້ວຄຳເບິ່ງໃນຄໍຕົວເອງ ອ້າວ ມີໄມຕົວນີ້ ໃສ່ຄິດໄດ້ອະ ອ້າຍບີໄປເຂົ້າໃນໄປ ວ່າຈັ່ງໃດແມ່ປຽກ ອັນນີ້ຊະກະປຽກແລ້ວວ່າ ຊວນເພິ່ນເຂົ້າໃນ ແຮດວ່າ ແມ່ແບບ ແລ້ວກໍໄປຖ່າຍຢູ່ນັ້ນອີກ ບັດນີ້ຮອບສອງວົນມານີ້ ພັດວ່າເຂົ້າໄປເບິ່ງ ມັນໄມຕົວໜຶ່ງ ພັດມັນຂຶ້ນເລກ 1 ເລກ 2 ຫັ້ນເດ້. ເລກ 1 ຫັ້ນຂຶ້ນສີຂຽວ ເລກ 2 ຫັ້ນບໍ່ຂຶ້ນ ດັບເລີຍເລກ 2. ເອີ ແລ້ວມັນກໍຕາຍຄ້າງ. ຫາຍຍ້ອນໄມຕາຍ. ເອີ ພໍລີຄິດວ່າສາວໂບ ບອກເລີກ ບອກເລີກ ຍັງບໍ່ໄດ້ເປັນຫຍັງກັນນະວະ. ເນາະ. ເອີ ຍັງບໍ່ໄດ້ເປັນຫຍັງກັນ. ເອີ ກໍເປັນໄດ້ແຄ່ຄົນຄຸຍ ເອີ ຄຸຍຈົບ ເຮັດທຸກຢ່າງໃຫ້ຄືແຟນ ຄຸຍແລ້ວເຂົາກໍໄປ ຄວງແຂນ. ຖ້າເປີດໂຕເປັນຄົນຄອງໃຈ ເພິ່ນວ່າ. ເອົາຈັກໜຶ່ງທ່ອນໄປ. ຮ້ອງດູເຕີຍໄວ້. ລອງເບິ່ງດູ ລອງເບິ່ງດູ. ຮ້ອງເພງຫຍັງອີກແລ້ວ? ເອົາກີ້ນີ້ຫັ້ນແຫຼະ ເອົາທ່ອນຮຸກມັນກໍໄດ້. ລອງເບິ່ງດູ ສ່ຳນ້ອງໝວຍຢູ່ບໍ່? ບໍ່ສ່ຳດອກ. ລອງເບິ່ງ ຮູ້ຈັກບໍ່ນ້ອງໝວຍ? ຮູ້ຢູ່ ເບິ່ງຢູ່ ເບິ່ງຢູ່. ເພິ່ນສຽງດີຢູ່. ເອົາລອງເບິ່ງດູ ລອງ. ອ້າວ ບໍ່ສ່ຳດອກ ເຈັບຄໍຢູ່ນີ້ນະ. ເບິ່ງວ່າແມ່ ຈັກຊື່ຂຶ້ນຫຍັງກໍເມື່ອກີ້ນີ້ນະ ມັນຂຶ້ນແນວໃດກໍລືມ. ແຄ່ຄົນຄຸຍຫຼິ້ນ. ອີຫຍັງກໍວ່າ ກໍເປັນໄດ້ແຄ່ຄົນຄຸຍບໍ່ ຫຼືຫຍັງ? ພໍຊະ ບໍ່ຮ້ອງກໍ ຖ້າເພງໂຕຖະໜັດຮ້ອງແລ້ວຮ້ອງໄດ້ຢູ່ ເພງຮ້ອງບໍ່ໄດ້. ມັນຊິໄປຕິດລິຂະສິດເຂົາ. ໃຊ່ ບໍ່ຮ້ອງຊ້ຳ. ເອົ້າ ຮ້ອງບໍ່ໄດ້ອັນນີ້ຫາ ຖ້າເພງໂຕເຂົາເຄີຍຮ້ອງໄດ້ຢູ່. ໂອເຄ ໂອເຄ ບໍ່ເປັນຫຍັງ. ໂອ້ ບ່າວລີໄປເຊີໄພຣສ໌ສອງອ້າຍນ້ອງກັນໄດ້ແລ້ວເນາະ ສອງອ້າຍນ້ອງ ເທົ່າໃດ ຂາຍກ້ອຍໃນປ່າ ພີ່ນ້ອງເນາະ. ເຊີໄພຣສ໌ຫຍັງນະ? ໂອ້ ເອີຍ ນີ້ ນີ້ ເອົ້າ ເງິນນຳ ຢູ່ຫັ້ນບໍ່? ລອງຄືກັນຊິ ເຂົ້າພັນສາບໍ່? ໃຫ້ມັນແພັກໆໆ ແລ້ວກະມັນບໍ່ຄັກແຫຼະ ແບບນີ້ ຍຸງນີ້ແຫຼະ. ອໍ ສຸດໆເລີຍພີ່ນ້ອງ ບັນຍາກາດ. ໄດ້ແລ້ວວະ ບໍ່ໄດ້ພໍແລ້ວນະ. ມີແມ່ນລະພີ່ ສອງແກັດນະ. ມາກັນທັງໄດ້ບໍ່? ບໍ່ດີ ບໍ່ລະວັນ ອີຫຍັງຫັ້ນ ເນາະ ສຽງຫົວ ຢູ່ຊ່ຳນີ້ນະ. ເອີ ໂອ້ ເຂົ້າຫຼາຍກະສອບອີ່ຫຼີນີ້. ເອີ ໄຂ່ກະແມ່ນ ໄຂ່ກະແມ່ນ. ເຊີໄພຣສ໌ເງິນບໍ່? ໄຂ່ກະແມ່ນ. ຂອງກິນພ້ອມ ມີເຂົ້າ ມີຂອງຢູ່ຂອງກິນ. ມັນແຈ້ງບໍ່ລະ? ໄດ້ຢູ່ບໍ່ລະ? ຢູ່ລຸ່ມເອົາ ຢູ່ລຸ່ມຊິແຈ້ງກ່ອນ ເປີດເອົາບໍ່? ແມ່ນ. ຕັບໜຶ່ງຈັກວ່າປະມານ 5 ລ້ານຈັກພີ່ນ້ອງເນາະ. ໂອ້ ກໍດີໃຈນຳພີ່ນ້ອງເນາະ ກໍຄືວ່າເຫັນບ່າວນິວກໍໄປມອບນຳບໍ່ມື້ນີ້ ກະເປັນອີກເຄສໜຶ່ງ ກໍເຄສໃໝ່ວ່າຊັ້ນຊະພີ່ນ້ອງເນາະ ທີ່ວ່າກະເປັນຕາອີ່ຕົນພີ່ນ້ອງເນາະ. ຕອນນີ້ກະ FC ເພິ່ນກະໃຫ້ຄວາມສົນໃຈຫຼາຍຢູ່ພີ່ນ້ອງເນາະ. ກະເປັນສອງອ້າຍນ້ອງ ຕອນນີ້ເພິ່ນກະອາໄສຢູ່ທີ່ຄົນອື່ນຫັ້ນແຫຼະພີ່ນ້ອງເນາະ. ໂດຍ ຢູ່ກາງປ່າ ເຫັນແລ້ວກະອີ່ຕົນໄດ໋ພີ່ນ້ອງເນາະ. ພໍ່ລາວແຮງມື ປໍໂທ້ ມືພໍ່ລາວ ເປັນແນວໃດ? ຂ້ອຍບໍ່ໄດ້ສັງເກດຊ້ຳ. ມັນອັນນັ້ນ ປູນ ມັນລອກບໍ່? ປູນກັດແລ້ວມັນແຕກ ກຳຈົກເຂົ້າກິນກໍຍັງບໍ່ໄດ້. ເອີ ເບື້ອງຂວານີ້ແຫຼະ. ເອີ ເຫັນແລ້ວອີ່ຕົນພີ່ນ້ອງເອີຍ ນ້ອງມາໃສ່ ໂອ້ຍ ເອົາແລ້ວເອົາເຍືອງພີ່ນ້ອງເນາະ. ເຮັດວຽກໜັກແດ່. ແມ່ນ ໄປຮັບຈ້າງ ເອົາທໍ່ລົງໄດ້ມື້ລະ 50 ພັນເບິດມື້ນີ້ແນ່. ບາງຄົນເພື່ອຊິໄດ້ເງິນ 50 ກໍບໍ່ໄດ້ງ່າຍພີ່ນ້ອງເນາະ. ນີ້ແຫຼະ ຊີວິດຄົນເຮົາມັນບໍ່ຄືກັນພີ່ນ້ອງ. ບາງຄົນຕື່ນແຕ່ 4 5 ໂມງເຊົ້າໄປເຮັດວຽກ ກະເບິດມື້ໄດ້ເງິນ 50 60 ພັນ. ແຕ່ວ່າບາງຄົນຕື່ນ 4 5 ໂມງແລງ ແຕ່ວ່າຫາເງິນໄດ້ມື້ລະ 2-3 ລ້ານ. ອັນນີ້ມັນຈະມີແທ້ເນາະ ວ່າຊີວິດຄົນເຮົາມັນບໍ່ຄືກັນ ຄືນ້ອງບັດໄຊເວົ້າຫັ້ນແຫຼະ. ກະຕອນນີ້ທີມງານກະກຳລັງ ມາ ຢາກຊ່ອຍເຫຼືອເພິ່ນເນາະ ກຳລັງໄປດັນຫັ້ນແຫຼະ ດັນໃຫ້ ໂດຍ ຜູ້ຫຼັກຜູ້ໃຫຍ່ ໃຫ້ FC ເຫັນພີ່ນ້ອງເນາະ. ກະເຫັນຢູ່ໃນຄລິບນ້ອງເພິ່ນກະຕາແພງ. ແມ່ນໆ ຢ່າງກະນ້ອງເພິ່ນກະເປັນຜູ້ຍິງ ພີ່ນ້ອງເອີຍ. ໂດຍ. ເພິ່ນຢາກເຂົ້າໂຮງຮຽນ ກະເງິນກະບໍ່ມີ ສຸດສ່ຳນັ້ນແຫຼະ ພີ່ນ້ອງເອີຍເນາະ ຢູ່ກາງປ່າ ອາໄສດິນຄົນອື່ນຢູ່. ໄປຊະເນາະ ມີແຕ່ວ່າຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີ ກະ ໂດຍ ເຂົ້າມາຊ່ວງແລງໆ ພີ່ນ້ອງເອີຍ. ເລື່ອງຮ້ານກະເອົາເປັນທີໜ້າພຸ້ນວ່າເນາະ. ໂດຍ. ໂອເຄພີ່ນ້ອງ ໄປ ຖ້າລຸ້ນໂຊກໃຫຍ່ອີກຕໍ່ໄປພີ່ນ້ອງ ໃນຄລິບຕໍ່ໄປ. ສຳລັບຄລິບນີ້ ມີອີກເນາະ ຈຸດໄວ້ກ່ອນພີ່ນ້ອງເນາະ ບອກແຄ່ວ່າມີລຸ້ນໂຊກໃຫຍ່ຄລິບຕໍ່ໄປເດີພີ່ນ້ອງເດີ. ໂດຍ. ຈັກຊິເປັນຂອງຜູ້ໃດເນາະ ຖ້າລຸ້ນເບິ່ງນຳກັນເນາະ. ກະມີສິດ ອາດຈະມີລຸ້ນນຳ. ໂອເຄ ໂອເຄ. ໃຫຍ່ຢູ່ພີ່ນ້ອງເນາະ ໃຫຍ່ເຕີບໜຶ່ງ. ຈັກຊິເປັນຂອງໃຜເດ້ພີ່ນ້ອງເນາະ. ໂດຍ. ໄປຖ້າຕິດຕາມຕອນຕໍ່ໄປ. ສຳລັບຄລິບນີ້ລາກ່ອນ ສະບາຍດີ. ສະບາຍດີ.